ຜູ້ ພີ່ນ້ອງເອີຍເນາະ. ປາດໂທ້ ສາວຫຼ້າ. ນອນນານໄໝ? ນານ ນານ ນານ. ປາດໂທ້ ພີ່ນ້ອງເອີຍ ບໍ່ໄດ້ເຫັນກັນແຕ່ດົນເນາະ. ເຮັດ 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 ຂີ້ເບື່ອຊ້ຳ. ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງແທ້ຂີ້ເບື່ອນະ? ບໍ່ໄດ້ ໃຜຊິໄປເກັບ. ບໍ່ ຢ່າໄປເຮັດປວກນະ. ບໍ່ ໂອ້ ນ້ອງຄິດວ່າເຮັດປວກເດີ. ສົມບຸກສົມບັນເລີຍລົດກັນເນາະ ລົດບັນທຸກພີ່ນ້ອງ. ຍັງບໍ່ໄດ້ຫວີຜົມຊ້ຳ. ມື້ນີ້ໃຫ້ເພິ່ນມາຕັດຕົ້ນອັນນີ້. ຕົ້ນອັນໃດ? ອັນນີ້ ຕົ້ນນ້ຳຕານ. ນີ້ ແມ່ນ ເບິດສອງຕົ້ນເພິ່ນວ່າ. ຮະ? ລາວວ່າຕັດເບິດສອງຕົ້ນ. ສອງຕົ້ນ. ຖາມກ່ອນວ່າຂ້ອຍໄຫວບໍ່? ຕົ້ນບັກໃຫຍ່. ມັນຕັດຍາກບໍ່ ກົກຕານ ຍາກບໍ່? ມັນເປັນຝອຍເດ້. ມັນເປັນຝອຍແລ້ວມັນເຂົ້າແຂ້ວ. ຢ່າມັນງັດນີ້ເນາະ. ຄັນວ່າມັນໄຫວ ເຮົາຕ້ອງເອົາຂວານຕັດ. ໂດຍ. ຂະໜາດເລື່ອຍມືກໍຍັງຍາກນະ. ເນາະ ໄຄດອກຕົວນີ້ໜຶ່ງວ່າພຸ້ນຢູ່. ມີນົກອຽງນຳນະ ເຫັນນະ. ມືເຮົາໄຄແນ່ແລ້ວ ມືເຮົາ. ມືເຈົ້ານະ ເປັນຫຍັງນະ? ເອົ້າ ຢືມເງິນນ້ອງເຮົາມີໄປກໍໄປ ພໍດີໄປຊື້ຢາໄປໃຫ້ໝໍຈັດໃຫ້. ອ້າວ ຊ່າງວ່າແທ້. ເອົ້າ ມັນຖືກເສັ້ນເດ້ ແຕ່ຕອນນີ້ ຖືກຜ້າພັນແມ່ນບໍ່? ບໍ່ ບໍ່ໄດ້ຜ້າພັນ ແຕ່ແກມັນຖືກນີ້ແຫຼະ. ຖືກແລ້ວເລືອດຍິ້ມອອກ ແລ້ວມັນໄຄນີ້ ມັນດີແລ້ວນີ້. ແຕ່ວ່າມັນຊິເຈັບ ມັນຍັງເຈັບຕາມເສັ້ນຢູ່. ມັນບວມ ມັນອັນນັ້ນອັກເສບ. ໄປຫາໝໍບັດນີ້. ແມ່ນ ເພິ່ນກໍຈັດຢາໃຫ້. ຢາຈັກຢາ M16 16. M16 ກໍຄືປືນແທ້. 16 ອີ່ຫຍັງນີ້ແຫຼະ. ແຕ່ວ່າມັນດີ ກິນແລ້ວມັນອັນນີ້ເດ້ ມັນອອກສີຂາວໆນີ້ເນາະ. ສີຂາວ ຢາອັນຕ້ານເຊື້ອຈັກ. ຄ້າຍໆແບບຢາຕ້ານເຊື້ອ ແຕ່ມັນບໍ່ແມ່ນ. ແບບວ່າມັນວ່າມັນປວດທາງໃນ ເພິ່ນວ່າມັນອັກເສບທາງໃນ ເພິ່ນວ່າ. ໄປເຮັດແນວໃດຈັ່ງວ່າຖືກມືຕົວເອງ? ຮະ? ຢ່າຖາມເລີຍ ຄວາມໂງ່ຂອງຕົວເອງ. ເອົາ ຕົວເອງກໍລົ້ມ ລົ້ມແລ້ວກໍບັດນີ້ມັນເປື້ອນ ມັນຫຍັງນະ ມັນກໍຄັນນີ້ຫັ້ນນະ. ເພາະວ່າມັນມີແຕ່ສະໜິມແມ່ນເຫຼັກອີ່ຫຍັງນະ. ເຮົາກໍເລີຍເອົາຜ້າຂູດແບບນີ້ແຫຼະ. ພຸ້ນນະ ຍັງພໍໄດ້ ພໍດີຈັດແລ້ວໝ່ອງນີ້ເດ້. ກໍບໍ່ຄິດວ່າມັນຊິມີພິດແບບນັ້ນນະ. ມັນກ່ຽວກັບສານເຄມີໃນຜ້ານຳ ແລະໃນກະໂຕເຮົານຳເດ້. ຜ້າມັນ ສານເຄມີມັນມີອັນນັ້ນເນາະ. ໂອ້ ຊິໄປທາງໃດສາວຫຼ້າ ຄືມີຢາສີຟອກຢາສີຟັນ? ຮະ? ໄປ ເອົາໄປ ຢາສີເຈົ້າຖ້າໂດນ ອັນນັ້ນກໍແປງຟັນມາເລີຍ. ຂອງແທ້ອີ່ຫຼີ. ໄປທາງໃດຄູ່ມື້ນີ້? ນີ້ແຫຼະ ໄປຕັດໄມ້ແບບນີ້ຫັ້ນແຫຼະ. ຕັດໄມ້ລົງເຕົາ. ໄປເລາະຂາຍເຄື່ອງ ຂາຍເຄື່ອງມັນກໍຊິໝົດແລ້ວເນາະ. ເຄື່ອງ ຂາຍເຄື່ອງຫຍັງອະ? ແນວກິນ ເສື້ອຜ້ານີ້ແຫຼະ. ແນວກິນ ເຮົາໄປຂາຍເບິ່ງສະພາບ ເຂົາບໍ່ກິນດອກ. ກິນ ຊິເປັນຫຍັງ? ບໍ່ ເຈົ້າເຊື່ອໂລດນະ. ເຮົາແບບ ຕໍ່ໃຫ້ເຮົານຸ່ງເຄື່ອງງາມ ແຕ່ວ່າເຮົາເຫື່ອອີ່ຫຍັງຫັ້ນນະ. ເຈົ້າລະບໍ່ໝັ້ນໃຈ ເຈົ້າບໍ່ໝັ້ນໃຈເນາະ. ມັນບໍ່ ຄົນເບິ່ງເຮົາມັນເອືອດຫັ້ນນະ. ຢ້ານເຂົາລັງກຽດຈັ່ງຊີ້ຕິ. ວ່າມັນກະ ມັນບໍ່ແມ່ນແນວຂອງເຮົາຊິວ່າໄປເລາະຂາຍຂອງກິນແບບນັ້ນນະ. ໄປກັນເລີຍບໍ່? ໄປ ເລີ່ມເລີຍ ເລີ່ມເລີຍ. ໃສ່ນ້ຳມັນໃຈເລີຍ. ຄິດຮອດປະເທດແຮງໆເລີຍ. ບໍ່ໄດ້ເຈີກັນແຕ່ເຫິງແລ້ວເນາະ. ແມ່ນ. ຖ້າເພິ່ນໄປຊື້ນ້ຳມັນພີ່ນ້ອງ ກຳລັງອັນນັ້ນ. ໂອ້ ຍາຍຈ່ອຍ ສະບາຍດີເດີ. ເຈົ້າຢ່າໃຫ້ລາວປາມື ສະບາຍດີເລີຍ. ສອງຕົ້ນ. ບໍ່ ຢາກລອງໄປລອງເບິ່ງຫັ້ນນະ. ຢາກໄປລອງເບິ່ງວ່າຕັດໄດ້ບໍ່ໄດ້ນະ. ເອົາລອງນະແມ່ຊະ. ມີນ້ຳມັນຢູ່ບໍ່? ມີຢູ່. ໄປລອງເບິ່ງວ່າມັນຊິເຂົ້າບໍ່. ມັນເຂົ້າ ມັນເຂົ້າແລ້ວມັນຊິຂາດກັນແລ້ວ. ຫາເພິ່ນມາຕັດອັນນີ້ພີ່ນ້ອງເນາະ ຕົ້ນບັກຕານ ເພາະວ່າຍາຍຈ່ອຍເພິ່ນຢາກຕັດເນາະ ເພາະວ່າໝາກມັນອັນນີ້ເນາະ ເຕັມຢູ່. ເອົາດີໆ ເອົາດີໆ ເຈົ້າໜ້າທີ່ມາແລ້ວ ໄຟມັນ ເຫງົາເບີເລີເນາະ. ນີ້ບໍ່? ຮະ? ເຈົ້າໜ້າທີ່ມາແລ້ວ ໄຟມັນ ກິນຈັກແລ່ນ. ໄດ້ຢູ່ ແຕ່ວ່າ ເປັນໄດ້ຄືບໍ່ຢາກເຂົ້າ ແທ້ ສູງແທ້ ເປັນ ຜ້າມີບໍ່ ຜ້າມີບໍ່ ຜ້າ ມີຜ້າບໍ່ ເອີ ຜ້າລະໄປນັ້ນນະ ຖືວ່າໃຫຍ່ແຮງນີ້ເນາະ ບໍ່ສະຫຼະ ທາງໃນມັນເປັນໂຄ້ງໆບໍ່ນີ້ນະ ໂຄ້ງນີ້ ບໍ່ຮູ້ຄືກັນ ບໍ່ ເຮົາວ່າມັນຄືຊິແຂງແຕ່ແຖວເປືອກນອກນີ້ແຫຼະ ຄັນເຈົ້າເຮັດວົງໆ ມັນບໍ່ແຂງ ມັນບໍ່ແຂງ ແຕ່ວ່າມັນອັນນັ້ນ ຕົ້ນໝາກຕານເນາະ ເອົາລີນມາໃສ່ກ່ອນ ດຽວລີນ ເຕີມລີນ ຕົ້ນເບີເລີເລີຍພີ່ນ້ອງ ເຂົາໃສ່ສີຂຽວ ເອີ ສອງຄົນກອດຍັງບໍ່ຫຸ້ມເລີຍ ຄວາມໃຫຍ່ ດຽວເຮົາຊິເອົາຍອດໄປແກງເນາະທ່ານຜູ້ຊົມ. ໂອ້ ເປັນຕົ້ນຕານຕົວຜູ້ຕົວນີ້ ບໍ່ມີໝາກ ບໍ່ມີລູກ ຕົວນັ້ນເປັນຕົວແມ່ ຕົວນີ້ເຮົາຊິຕັດເອົາຍອດ. ກ້ານຕານ ມາກ້ານຕານ. ຊີວິດຂອງຄົນ ວ້າຍ ฉันไม่ใช่ควายนะ ຄືຢູ່ໃດເຂົາ ຄືເຂົາຄວາຍ ຖ່າຍຄລິບຢູ່ບໍ່ມື້ນີ້ສະຫຼະ? ຖ່າຍຄລິບຢູ່ບໍ່? ຖ່າຍຢູ່ ຖ່າຍຢູ່ ຖ່າຍແຕ່ວ່າມັນລົງຍາກ ມັນບໍ່ຄ່ອຍມີສັນຍານເທົ່າໃດ. ເອີ ເນັດບໍ່ແຮງເນາະ. ແມ່ນ ເຮົາໃຊ້ ເຮົາເຮັດລາຍເດືອນກໍຄືເກົ່າ. ບໍ່ ເບິດມື້ມັນຊິລົງໄດ້. ມັນສັນຍານບໍ່ຄ່ອຍດີ ມື້ລະເກົ້ານະ ໄປໃຊ້ລະເກົ້າບໍ່? ລະຫ້າຄືກັນດຽວນີ້ຫາ. ຖ້າມາຫາລະເກົ້າ ລະຫ້າແຮ່ງຫັກຕັດມື້ລະ 3000. ຮັກສາຄວາມປອດໄພຂອງຊິມວ່າ. ໂອ້ ຍັງໜັກຕິ. ເອີ ເຮົາວ່າ ໂອ້ຍ ຮັກສາເລີຍເດ້ເນາະ ຄືມື້ລະ 3000 ຕາຍໂລດ ຫາເງິນເຕີມ. ນ້ຳມັນມາແລ້ວ. ຕົວນັ້ນຊິຕັດງ່າຍຢູ່ ແຕ່ມັນນ້ອຍ. ຈັກ ມັນມາຕັດຂ້ອຍບໍ່? ຢືມໄດ້ພ້າ ຢືມໄດ້ພ້າ ຈັກໄປ. ເຈົ້າຊິພັນໄດ້ນະ ພັນເອົານີ້ ພັນເລົ່າເລີຍ. ໝົດມື້ເຈົ້າຊິ ສີຂຽວທຳມະຊາດເນາະມື້ນີ້ເນາະ. ເອີ ເຈົ້າໝົດມື້ຂາດບໍ່ນີ້? ບໍ່ຂາດ. ເບິ່ງສະພາບຄົນຕັດ ຮະ? ມັນແຂງແຕ່ເປືອກນອກ ບໍ່ຊື່ບໍ່ຈັກນີ້ບໍ່? ທາງໃນມັນເປັນອັນນັ້ນບໍ່? ທາງໃນມັນບໍ່ໄດ້ເປັນໂຄ້ງໆບໍ່? ໂອ້ໂຫ ຢ່າມາອອກເດີ ຜ້າຫຼຸດມືເດ້. ຕົ້ນຕານນີ້ເຂົາເອົາໝາກໄປເຮັດເຮືອເຮັດຫຍັງໄດ້ນະ. ມັນເປັນຫຍັງກໍໃຈໄປທາງໃນນະ. ແມ່ນໆ ເຮັດກິນໄດ້ເລີຍ. ໃຈໃສ? ທີ່ວ່າຕັດລົງມາແລ້ວໃຈມັນນະ ເອົາມາແດ່ ໃຈເອົາລົງມາ ໃຈກາງມັນນະ. ເອີ ໃຈກາງລຳມັນນີ້ບໍ່? ເອີ ຮະ? ໄປຕັດຕົ້ນນ້ອຍກໍ ເອົາຕົ້ນນ້ອຍບໍ່? ປ່ຽນຕົ້ນບັດນີ້ພີ່ນ້ອງ ຕົ້ນນັ້ນຕັດບໍ່ໄດ້ ເພາະວ່າມັນໃຫຍ່ເກີນ ອີກຢ່າງກະອັນນັ້ນແດ່ ມັນບໍ່ມີລູກ. ໂດຍ ຕົ້ນນີ້ປ່ຽນມາຕົ້ນນີ້ຊາວຫຼ້າພີ່ນ້ອງເນາະ ມັນມີລູກແລ້ວ ຍັງໄດ້ວ່າກິນລູກມັນເນາະ. ໂຕ ຊິຂາດຢູ່ບໍ່ເນາະ ຕົ້ນນີ້ກໍໃຫຍ່ພໍແລ້ວພີ່ນ້ອງເອີຍ ສູ້ຊີວິດຊາວຫຼ້າກໍໄດ້ ໂພດໂພ ໂພ. ສອງທີບໍ່? ເອົາ ບໍ່ໃຊ້ບໍ່ໄດ້ນະ. ມັນບໍ່ມີແລ້ວ ເຮົາໄປຕັດໃຫ້ເຂົາໝົດແລ້ວ. ເຮົາຈັກໂມ້ຈັກຈ່າຈັກແນວວະ ສອງທີເຮົາໄປໃຫ້ແຕ່ເຂົາອອກແຕ່ນ້ຳມັນ. ບັດໜ້າໃຫ້ເຂົາອອກນຳເລີຍບັດນີ້. ເກງໃຈເຂົາ.